ໂອ້ຍ ຖືວ່າພໍ່ຕູ້ນີ້ຕັດເດັດຂາດເລີຍນະ ຂາດ. ສະຫຼຸບນີ້ພໍ່ຕູ້ແບບວ່າບໍ່ເອົາເມຍຜູ້ນີ້ເນາະ ມັນຈັ່ງໃດ? ບໍ່ເອົາ ບໍ່ເອົາ ຄັນເອົາມານີ້ຄືເຖົ້າແກ່ແນວໂຮມນັ້ນ ຄືກັນກັບພໍ່ບ້ານ ບ້ານເຂົາເອງນັ້ນນະເວົ້ານະ. ໂດຍ ໂດຍ ໂດຍ. ບໍ່ແມ່ນເວົ້າກັບເຂົາດອກ ເຈົ້າເອົາເມືອນີ້ບໍ່ຮອດ 10 ມື້ນີ້ ມັນເອົາເລື່ອງເຈົ້ານີ້ເສຍກວ່າເກົ່າໄດ໋ລາວ. ແມ່ນ. ເອົ້າ ລາງເທື່ອມັນຍ່າງໄປທົ່ງນາໄປ ມັນລົ້ມໃສ່ສາຍຕໍນະ ວ່າຂ້ອຍຕີມັນ ລະມັນກໍເອົາເລີຍເດ້ບາດນີ້ ຊິຄາດຄ້າງນະ ແມ່ນລະວະ. ເນາະ ແມ່ນແຫຼະ. ຍັງຢູ່ງົວສອງໂຕກັບເງິນ 7 ລ້ານ ແຕ່ຍັງຢູ່ໃນຫັ້ນນະ. ໄປ ທຸກຄົນ ມາລຸ້ນກັນເລີຍ ມື້ນີ້ຊິເປັນແນວໃດທຸກຄົນເນາະ. ຖືວ່າມາຕອນນີ້ກໍພ້ອມພຽງຮຽງໜ້າກັນແລ້ວທຸກຄົນເນາະ ສຳລັບທາງຝ່າຍຍິງ ແລະ ຝ່າຍຊາຍ ຫຼືວ່າທາງຕຸກອນກັບແມ່ມາໄລທອງເນາະທຸກຄົນເນາະ. ກໍຊິໄດ້ເວົ້າຄວາມກັນໃຫ້ມັນຈົບພາຍໃນມື້ນີ້ເນາະທຸກຄົນເນາະ. ກໍມາເບິ່ງວ່າຊິໄດ້ຄ່າສິນສອດຄືນບໍ່ ຫຼືວ່າຊິໄດ້ແບບຖືກບອກສອນ ແລ້ວກັບໄປຢູ່ນຳກັນໃໝ່ບໍ່ ຫຼືວ່າສົ່ງຄ່າສິນສອດກັນແຫຼະທຸກຄົນເນາະ. ກໍຊິຮູ້ໃນມື້ນີ້ແຫຼະທຸກຄົນເນາະ. ໄປຟັງກັນ ທາງເຈົ້າໂຄດລຸງຕາເພິ່ນຕັດສິນເນາະທຸກຄົນເນາະ ວ່າໃຜຜິດໃຜຖືກ ກໍວ່າຕາມຜູ້ໃຫຍ່ເພິ່ນແຫຼະເນາະ. ນີ້ນະ ກໍເສຍຊິປະມານຫວ່າງ 22 23 ລ້ານນີ້ແຫຼະ ກໍເສຍ. ເບິດນຳເມຍຜູ້ນີ້ນະບໍ່? ເອີ ເບິດນຳເມຍເພິ່ນ. ລວມໆໝົດເລີຍເນາະ. ແຕ່ຄ່າມັນເອງຫັ້ນ ສົມມຸດວ່າຄ່າມັນເອງຫັ້ນ ພໍດີ 13 ລ້ານໂລດໄດ໋. 13 ລ້ານ. 13 ລ້ານ. ສະເພາະອັນ ສ່ວນມັນເອງ ເປັນສ່ວນຄ່າສິນສອດ ສ່ວນຢູ່ສູ່ກິນເນາະ. ເຖິງຫຍັງມາຫັ້ນນະ ເຖິງອັນຄ່າອັນນັ້ນເດ້ ອັນຄ່າ ພໍ່ບ້ານ ຈັດຕັ້ງນະ ເອີ ໄລ່ແລ້ວ. ໂດຍ ໂດຍ ໂດຍ. ພໍດີ 13 ລ້ານ. ເອີ ອ້າວ ຂ້ອຍໄປສອງມື້ນີ້ ຫາກໍເບິດ 6 ລ້ານ ສອງມື້ນີ້ໄດ໋. ໂອ້ ກັບນ້ອງຂ້ອຍນີ້ໄດ໋. ມື້ນີ້ກັບເມື່ອວານນີ້ແມ່ນບໍ່? ເອີ ມື້ນີ້ກັບວານນີ້ນະ. ວານນີ້ກໍເບິດ 3 ລ້ານ ມື້ນີ້ກໍຫາກຍັງບໍ່ທັນຮອດສາມ ມື້ນີ້ນະ. ຍັງແຕ່ເກືອບບໍ່? ລ້ານປາຍແລ້ວນີ້ ອອກໄປແຕ່ນີ້ແລ້ວກໍໄປພັກຢູ່ໃນຮ້ານເຊົ່ານັ້ນ ວານນີ້ນະ. ກິນເບຍກິນຫຍັງຢູ່ຫັ້ນ. ໂດຍ. ນີ້ນະ. ໂອ້ຍ ຖືວ່າພໍ່ຕູ້ນີ້ຕັດເດັດຂາດເລີຍນະ. ຂາດ. ສະຫຼຸບນີ້ພໍ່ຕູ້ແບບວ່າບໍ່ເອົາເມຍຜູ້ນີ້ເນາະ ມັນຈັ່ງໃດ? ບໍ່ເອົາ ບໍ່ເອົາ ຄັນເອົາມານີ້ຄືເຖົ້າແກ່ແນວໂຮມນັ້ນ ຄືກັນກັບພໍ່ບ້ານ ບ້ານເຂົາເອງນັ້ນນະເວົ້ານະ. ໂດຍ ໂດຍ ໂດຍ. ບໍ່ແມ່ນເວົ້າກັບເຂົາດອກ ເຈົ້າເອົາເມືອນີ້ບໍ່ຮອດ 10 ມື້ນີ້ ມັນເອົາເລື່ອງເຈົ້ານີ້ເສຍກວ່າເກົ່າໄດ໋ລາວ. ແມ່ນ. ເອົ້າ ລາງເທື່ອມັນຍ່າງໄປທົ່ງນາໄປ ມັນລົ້ມໃສ່ສາຍຕໍນະ ວ່າຂ້ອຍຕີມັນ ລະມັນກໍເອົາເລີຍເດ້ບາດນີ້ ຊິຄາດຄ້າງນະ ແມ່ນລະວະ. ເນາະ ແມ່ນແຫຼະ. ຍັງຢູ່ງົວສອງໂຕກັບເງິນ 7 ລ້ານ ແຕ່ຍັງຢູ່ໃນຫັ້ນນະ ຍັງນຳມັນ. ງົວສອງໂຕມັນຊິຫຼາຍປານໃດເຈົ້າວ່າ? ຄັນຢ່າງວ່າມັນຖືກແທ້ກໍບໍ່ຂາດໂຕໜຶ່ງ 3-4 ລ້ານ. ແມ່ນບໍ່ລະ? ໂດຍ. ບັດເງິນ 7 ລ້ານຫັ້ນເດ້ ອີກຫັ້ນເດ້ຊັ້ນ. ໂອ້ຍ ປະ ມັນມາເຄິ່ງເບິ່ງໃຈຕົວເອງ ໄປເອົານ້ອງຊາຍ ດຶງນ້ອງຊາຍໄປ ແນວໃດໂຕສ່ວນໃດ ປະມັນວ່າປະ ບໍ່ສົ່ງເນາະ ໄປແລ້ວ ບໍ່ເອົາຫຍັງກໍຢ່າໄດ້ບໍ່? ເອີ ຢ່າ ເງິນກໍຢູ່ນຳມັນເອງເນາະ ເງິນ 200,000 ຢູ່ນຳ ສົ່ງນ້ອງຊາຍ ເງິນ 200,000 ບາດ ຢ່າມັນວ່າ ເອີ ຢ່າອ້າຍເອີຍ ມັນວ່າ ບໍ່ຕາຍກໍຊິໄດ້ບໍ່ເດ ບໍ່ຊື້ໄດ້ຊິໄປຊື້ລົດມັນວ່າ ຊື້ເອົາເມຍໃໝ່ໂຕອື່ນ ຊິເອົາ. ເອີ ເຂົາກໍບໍ່ໄດ້ຂໍຄ່າດອງຕື່ມບໍ່ຕຸ? ຮະ? ຄ່າດອງເຂົາບໍ່ໄດ້ຂໍເອົາຕື່ມບໍ່? ບໍ່ ບໍ່ ບໍ່ໄດ້ເອົາຄືນ. ສ່ວນທີ່ເຫຼືອນະຄືປະເລີຍເນາະ. ເຂົາກໍບໍ່ໄດ້ເອົາຕື່ມນຳເຮົາອີກ. ເອີ ມີບາບໄປໃສ່ໂທດນະ. ໂດຍ ໂດຍ ໂດຍ. ໂອ້ຍ ຊິເວົ້າເທົ່ານັ້ນລະ ຄວາມບໍ່ມີຫາ ຄວາມບໍ່ມາເວົ້ານະ ແນວມັນບໍ່ຖືກຕ້ອງ. ໂດຍ. ອັນນັ້ນແຫຼະຈັ່ງວ່າ ບໍ່ໃຫ້ປະບ່າວໜອມເພິ່ນວ່າ ເຂົາເອງໄດ໋ ຢາກໄປເວົ້າລົງໃສ່ວ່າເຮົາຕີອັນເຫຼັກຕະປູນັ້ນ ເວົ້າວ່າເຮົາຕີໃສ່ນັ້ນເດ້. ໂອ້ ເວົ້າອີກໄດ໋ນີ້ ເວົ້າອີກໄດ໋ ວ່າຕີໃສ່ ເຈົ້າວ່າເຖົ້າແກ່ນະ ໂອ້ ຢ່າ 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 ບໍ່ຕ້ອງເວົ້າແບບນັ້ນ ຢ່າ. ຂ້ອຍກໍເຫັນເຂົາໃນຄລິບນະ ເຫຼັກຕະປູລາວຕອກລົງນະ. ເຂົາອອກຄລິບໃຫ້ເບິ່ງຢູ່. ໂດຍ. ໂອ້ ຊິໄປເວົ້າຫຍັງວະ? ໂອ້ຍ ບໍ່ໂດນຕີແປ້ນ ຕີແປ້ນໃສ່ຂ້ອຍປັກ ຕີຕະປູ ຄັນຕີຂ້ອຍມັນຊິລົງບໍ່ເນາະ ຄັນຕີຕະປູນີ້. ເຖົ້າແກ່ຊຸມພໍ່ບ້ານ ຢ່າເລີຍລາວວ່າ ຢ່າເລີຍ ຄັນວ່າ ຄັນຄົນໃຫຍ່ບໍ່ໂຫລຸກໃສ່ກັນແລ້ວ ເນາະ ຈັກຈະໂທດ ຊິໄປເຮັດຫຍັງ ຊ່ຳໄປຕີຢູ່ໃນເຮືອນເຂົາແລ້ວ ໂອ້ຍ ເນາະ ຕູ້ ເງິນ 200,000 ນ້ອງຂ້ອຍຖືໄປຢ້ານບໍ່ພໍບັດນີ້. ເສຍດາຍເນາະ. ອັນນີ້ໄດ໋ ຂ້ອຍແຮງຮູ້ຈັກແລ້ວ. ເສຍດາຍແຕ່ວ່າມື້ເພິ່ນເວົ້າຄວາມເພິ່ນບໍ່ໃຫ້ລົງຄລິບເນາະ ເພິ່ນຢາກໃຫ້ເຫັນນັ້ນ ຄືກັນກັບ ຕີເອິກໃສ່ກັນນັ້ນນະ. ແຕ່ກີ້ວ່າຊິຄືນມາແນວໃດ ມັນຂ້າຄວາມກັບຂ້ອຍນີ້ ມັນວ່າຂ້າເມຍນີ້ກໍບໍ່ໃຫ້ມີຄົນໄປລົງຄລິບຂ້ອຍກັບເຈົ້າ. ໂດຍ. ມັນລົງແຕ່ເຈົ້າຜູ້ດຽວໄດ້ ຄລິບດຽວກັນແຮງມັນບໍ່ໃຫ້ລົງ ມັນຢ້ານຮູ້ຈັກນິໄສມັນ ຄືກັບພວກນີ້ເດ້. ໂດຍ ໂດຍ. ເຈົ້າລົງນີ້ເຂົາຮູ້ຈັກເບິດຊາວໂລກ ຮູ້ຈັກກັນນິໄສຂອງມັນ ມັນບໍ່ໃຫ້ລົງບັດນີ້ຊີ້ນະ. ແຕ່ພວກເຈົ້າລົງຜ່ານມາວານນີ້. ໂດຍ. ອັນຜູ້ວ່າເບົາແດ່ເອົາອັນ ຮູບຂ້ອຍອັດຮູບມາແຕ່ກະຊວງພຸ້ນນະ. ໂດຍ. ລາວໂທມາໃສ່ຂ້ອຍ ປໍ ເພິ່ນລາວວ່າ ພິລຶກເນາະ ທຸກຄົນ ລາວເມຍເຈົ້າ ເອົາບໍ່ໄດ້ດອກ ລາວວ່າ. ລາວອັນຜູ້ອັດຮູບມາໃຫ້ຂ້ອຍ. ໂດຍ. ແຕ່ກີ້ຂ້ອຍຕຽມຢູ່ແລ້ວ ລາວວ່າ ແຕ່ສະເພາະຂ້ອຍນີ້ກັບເມຍຂ້ອຍເວົ້າກັນລະ 20 ລ້ານຊິໄປຊ່ອຍເຈົ້ານີ້ໄດ໋ ລາວວ່າ. ອັນເຖົ້ານັ້ນນະ ເຖົ້າອັດຮູບມາໃຫ້ຂ້ອຍ. ລິກນີ້ເນາະ. ຊຸມສ່ຽວຊຸມຫຍັງ ໂອ້ຍ ບໍ່ໄດ້ເວົ້າ 20 ລ້ານ ຜູ້ 10 ລ້ານເບຍນີ້ ຂ້ອຍວ່າຕົກລົງກັນ ຜູກແຂນນະເບາະ ຂ້ອຍຢ້ານບໍ່ມີຮອດບ່ອນຊິຕັກ ຂ້ອຍຄິດຢູ່ໃດ ແຕ່ໝູ່ເຈົ້ານີ້ກໍຍັງຊິຊ່ວຍຂ້ອຍໄດ້ຢູ່. ຊ່ວຍແຫຼະ ເນາະ ວ່ານັ້ນນະ ແຕ່ມື້ໄປຂໍຍັງຊ່ວຍແລ້ວຕູ້. ໝູ່ເຈົ້າກໍຊິບໍ່ປະໃຫ້ຂ້ອຍນັ້ນ. ຂ້ອຍມາຄິດເບິ່ງຫັ້ນນາ ບໍ່ແມ່ນວ່າຂ້ອຍນັ້ນອັນນັ້ນດອກ ຂ້ອຍຈະມາເບິ່ງ ມາຄິດເບິ່ງນີ້ ຄັນກູຊິເອົາເມືອນີ້ ເມືອຮອດສອງສາມມື້ ລາງເທື່ອມັນຢາກເອົາເລື່ອງກັບເຮົາ ມັນຢາກປະເຮົາຢູ່ແລ້ວແມ່ນບໍ່? ໂດຍ. ມັນຢາກໄປລົ້ມຊິ ບໍ່ລົ້ມກໍເອົາໄມ້ຄ້ອນເນາະ ຕີໃສ່ຫົວພໍມັນໜູນີ້ນະ ບໍ່ພໍຕາຍ. ພໍເປັນຮອຍບໍ່? ນີ້ລາວຕີຂ້ອຍ ແລ່ນໄປໃສ່ຖຽງໃກ້ໆນັ້ນຊະເນາະ. ໂດຍ. ໂອ້ຍ ຜົວຂ້ອຍຕີແລ້ວ ມັນເຮັດໄດ້ບັດ ມັນກໍມີແຕ່ ຄັນບໍ່ມີເງິນກໍຮີບຂາຍງົວຖ້າໂລດແຫຼະນັ້ນນະ. ໂອ້ຍ ຢ່າ ຂ້ອຍເວົ້າຊື່ໆ ໃບຂີ້ດີກວ່າໃບຕົດລະຢ່າ. ແມ່ນຄວາມ ເວົ້າດີໄດ໋. ແມ່ນຕູ້. ຊິເວົ້າແນວໃດ? ເອົາມາກໍບໍ່ຮອດທິດເນາະຕູ້ເນາະ. ແຕ່ພໍ່ຕູ້ເບິ່ງນີ້ແມ່ນບໍ່? ເອົາໄຟມາມ້ຽນໃນເຮືອນ ເນາະຕູ້. ແມ່ນລະຕູ້. ບໍ່ມື້ໜຶ່ງກໍມື້ໜຶ່ງມັນໄໝ້ຫົວເຈົ້າ. ແມ່ນແຫຼະ ໄຟຢູ່ກັບໂຕເນາະ. ເອີ ປະຊະດີກວ່າ ຊິເວົ້ານັ້ນກໍ ເປັນເກັ່ງເນາະ ເກັ່ງຂະໜາດເມຍພໍ່ຕູ້. ເອົາມາມ້ຽນຄືກັນ ເອົາມາມ້ຽນ ເຫັນໄຟມາມ້ຽນໃນເຮືອນໂຕນັ້ນແຫຼະ ບໍ່ໃຫ້ຂ້ອຍອອກ ບາດຊັ້ນ ໝູ່ຖາມຈັ່ງຊີ້ແຫຼະ ແມ່ນບໍ່ແຫຼະ? ປະບໍ່ຕູ້ ຫຼືວ່າເອົາ? ຂ້ອຍກໍບອກວ່າປະ. ໂດຍ. ຂ້ອຍເອົາບໍ່ໄດ້. ແຕ່ວ່າຕອນເວົ້າຄວາມນະ ທາງອັນພໍ່ລຸງເພິ່ນນະໃຫ້ກັບຄືນເອົາກັນ ໂອ້ລົມ ເອົາໂຮມເອົາກັນເນາະ. ເອີ. ຜູ້ໃຫຍ່ທີ່ປະເອງນະ. ເອີ. ແຕ່ຜູ້ໃຫຍ່ບໍ່ເອົາເນາະ. ຜູ້ໃຫຍ່ເບິ່ງຈາກຄວາມເປັນຈິງ ເບິ່ງພາບໃນຕໍ່ໜ້າວ່າການກະທຳຫັ້ນນະ ມັນ ເອີ ນັ້ນແຫຼະ. ຊັ້ນແຫຼະ. ນ້ຳມັນລົດນ້ອງຊາຍຂ້ອຍ ໄປວານນີ້ເພິ່ນກໍໃຫ້ 600,000 ສະເພາະນ້ຳມັນມັນນະ ຄ່າກິນມັນອີກກໍ 200,000 ເປັນ 800,000 ມັນນະ. ໂດຍ. ກັບຊຸດໄປນຳຂ້ອຍສີ່ຄົນນະ ຜູ້ໜຶ່ງ 200,000 200,000 ເບິດ ໄດ້ປານໃດເຈົ້າອະ ເມືອລ້ຽງເຂົາອີກ ເພື່ອລ້ຽງນ້ຳລ້ຽງໃນເຂົາແລ້ວບັດ ຊື້ຫ້ອງຢູ່ຫ້ອງກິນໃຫ້ເຂົາອີກ ຜູ້ຢາກໄດ້ລູກໄມ້ ຜູ້ຢາກໄດ້ ໂອ້ຍ ຢາກໄດ້ຫອຍວ່າເຮົາຫັ້ນນະ ເຂົາຜູ້ຖົງຜູ້ຊອງ. ເອີ ເອີເນາະ ເພິ່ນໄປວຽກນຳເຮົາເນາະ. ກະແນວມັນແລ້ວ. ໂດຍ. ບໍ່ໄດ້ວ່າຢ້ານເປືອງດອກ ສ່ຳນັ້ນນະ. ເບົາຄັກເນາະ. ມັນເບົາກວ່ານີ້ເນາະ. ມັນເບົາແລ້ວ ສ່ຳກັນກັບປົກ ອັນນັ້ນໄປເພິ່ນຫາບ ເພິ່ນຫາບເພິ່ນກິນເນາະ. ສ່ຳ ເອີ ສ່ຳປົດຫາບອອກແຕ່ບ່າ. ກິນບໍ່ເຂົ້າປຸ້ນຕູ້? ກິນບໍ່ນີ້ ເພິ່ນເຮັດໃຫ້. ກິນກໍກິນ ແລ້ວໃຊ້ເຂົາຂາຍນະ. ເດ້ ເພິ່ນນີ້ເດ້. ເອົາລະຢ້ານເກີດເລື່ອງຮອດຫົວຮອດແຂນ ຜູ້ພໍແຮງບໍ່ໃຫຍ່ເອີຍ. ເອົາໃຫ້ໄດ້ຖ້ວຍໜຶ່ງເດີ. ເອື້ອຍລາວເອງກໍຍັງເວົ້າ ບໍ່ແມ່ນຜູ້ອື່ນເດ້ນີ້. ເອື້ອຍລາວວ່າແນວໃດ? ເອື້ອຍລາວເນັ້ນຂໍ້ຄວາມມາໃຫ້. ໂອ້. ກໍຖືວ່າເລື່ອງພໍ່ຕູ້ກັບແມ່ຕູ້ນີ້ ແລ້ວກັນແລ້ວບັດ ຈົບເນາະ ຖືວ່າແລ້ວກັນແລ້ວມື້ນີ້. ເອົາ ຟັງເອົາເດີ FC ເດີ ຜູ້ທີ່ວ່າຢາກຮູ້ຂ່າວໆນະ ຜູ້ຕິດຕາມເພິ່ນຢາກຮູ້ວ່າພໍ່ຕູ້ກັບແມ່ຕູ້ເປັນແນວໃດ. ບ້ານເຂົາເປັນໃດລາວວ່າ ປ້າມຮອດເຮືອນລະໃຫ້ ຈັກແລ້ວໃຫ້ ບາງທີກໍເຄີຍຮ້ອງເພງບໍ່ຈັກແລ້ວວ່າ ກໍນີ້ແຫຼະ ມັນວິດຂ້ອຍແຫຼະ. ເຂົາກໍຮູ້. ເອີ. ໂຍເນາະ. ຕອນເວົ້າຄວາມກໍມີປາກຖຽງກັນບໍ່ຕູ້ ຕອນເວົ້າຄວາມກັນນະ? ເອື້ອຍບັດນັ້ນ. ເອີ. ເຫັນແລ້ວເຈົ້າກໍໄປຄືກັນເນາະ. ກ່ອນຊິໄປ ຄິດວ່າຊິໄປປະ ໂຕນີ້ຊິໄປຄືນ. ເອື້ອຍບອກ ໂທມາ ຫຼິ້ນຂໍ້ຄວາມມາບອກ. ອັນນີ້ປ້ານີ້ ຄັນຫາບໍ່ໄດ້ກໍມາເອົາປ້ານີ້ໄດ້ລາວວ່າ. ຊິຍາກຫຍັງນີ້ນີ້. ໂອ້ໂຫ ແຕ່ປາກອະ ໄດ້ກໍເອົາປານີ້ແຫຼະ ຊິຍາກຫຍັງ. ອັນນີ້ ໂອ້ໂຫ ແຕ່ປາກເນາະ. ປະຕູຊິເອົາບໍ່ ເພິ່ນເອົານີ້? ຮະ? ປະຕູຊິເອົາບໍ່ ເພິ່ນເອົາ ປ້າຜູ້ນີ້? ເອີ ລາວເອົາ. ເອີ ລາວຮູ້ຈັກຫັ້ນແຫຼະ ຈົນລາວເວົ້າວ່າ ຄັນແມ່ນນ້ອງຂ້ອຍບໍ່ເອົາ ທຳອິດນັ້ນແມ່ນຂ້ອຍຊິເອົາໂລດ. ເອີ ເອື້ອຍໄດ້ບອກ ທີນີ້ກໍຂ້ອຍຊິອອກມາ ດຶງແຂນຂ້ອຍ ຢ່າເມືອນະ ໃຫ້ເຂົາເບິ່ງກ່ອນ ຊື້ເບຍ. ເອື້ອຍຜູ້ເປັນແຝດນະບໍ່? ເອີ. ໂອ້ ແຝດນັ້ນແຫຼະ ຊື້ເບຍສູ່ກິນກ່ອນລາວ ເພິ່ນບໍ່ໄດ້ແລ້ວປ້າ ຂ້ອຍເມືອຊະກ່ອນ. ໂອ້ ເອື້ອຍແຝດຂອງເພິ່ນເລີຍຊະເນາະ. ໄດ້ແລ້ວ ໄດ້ແລ້ວ ໄປຊິໂນ ຂັບລົດຢູ່. ອັນໃດ? ຂອບໃຈຫຼາຍໆເດີ. ຂ້ອຍອັນຂູດບັດໄປໃຫ້ລາວ. ລາວວ່າຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ໂອ້ ນີ້ບໍ່ທ່ານ ອັນແລ້ວ ບັດນີ້ ຂ້າໃຫຍ່ບໍ່ຂາຍ? ຂ້າໃຫຍ່ນີ້ແຫຼະ. ຂ້າໃຫຍ່ນີ້ບໍ່? ປຸງຕຸ ກິນຕຸ. ເອີ ປະຕູເຮົາກິນແລ້ວໃດ ເຮົາກິນແລ້ວ. ແຕ່ຂອງເພິ່ນນີ້ ສຳລັບຄົນບໍ່ມັກລົດເຜັດລົດແບບນີ້ ບໍ່ປຸງກໍໄດ້ ຂອງເພິ່ນນະ. ຕອນຊິໄປນະວ່າຊິໄປປະ ຫຼືຊິຢັນຕຸ. ເອີ ດຽວວ່າບໍ່ໃຫ້ບ່ວງ. ເອົາເລີຍ. ເຈົ້າຊິເອົາຫຍັງສົດຈ້າ? ບໍ່ໃຫ້ບ່ວງແລ້ວຊິຈັບອັນນີ້ຂຶ້ນ ຂຶ້ນໂດດ. ຊິປົກເດີ. ຍົກຖ້ວຍວ່າຊັ້ນເນາະ. ປະຕູ ຮະ? ຕອນຊິໄປນະ ຄິດວ່າຊິໄປປະ ຫຼືຊິໄປຄືນດີ ຕອນລົງເຮືອນໄປ? ໄປນີ້ນະ ມື້ນີ້ນະ. ແມ່ນ ຕັ້ງໃຈວ່າແນວໃດ? ຄວາມຕັ້ງໃຈ. ຂ້ອຍກໍ ຄັນວ່າ ອັນນີ້ກໍຂໍໂທດຂໍອະໄພເດີ ຂ້ອຍກໍໄປຟັງຫາງສຽງ. ໂອ້ ບໍ່ແມ່ນວ່າຊິໄປປະໂລດ ຂ້ອຍກໍບໍ່ທັນໄດ້ວ່າ ເອົາໃສ່ ປຶກສາກັນໄປແຕ່ບ້ານ. ເອີ ຈັ່ງຊີ້ນະ. ໂດຍ ໂດຍ ກໍຖາມຂ້ອຍຄືກັນ ເພາະວ່າໄປນີ້ຊິປະບໍ່ ຫຼືຊິເອົາ ບໍ່ເອົາຂ້ອຍກໍເອົາ ຄັນບໍ່ພໍເອົາຂ້ອຍກໍປະ ແຕ່ໄປແລ້ວຟັງຫາງສຽງມັນກໍບໍ່ເປັນຕາເອົາແຫຼະ. ເລີຍປະ ບັດນີ້ຕັດສິນໃຈ ປະ ປະຈະດີກວ່າ. ຄັນເອົາມາແລ້ວ ຄືພໍ່ບ້ານເວົ້າແລ້ວ ລາວວ່າ ອັນເລື່ອງນ້ອຍຫາກຊິເປັນເລື່ອງໃຫຍ່ເດ້ເຈົ້ານີ້ ລາວວ່າ ພໍ່ບ້ານໄດ້ເວົ້າ. ໂດຍ ພໍ່ບ້ານມັນເອງ ຢ່າລະ ເລື່ອງເຂົາໄປເລື່ອງມັນເນາະ. ເສຍດາຍເພິ່ນຄືບໍ່ໃຫ້ອັນ ຂ້ອຍມາຄິດອັນ ຖ່າຍຄລິບຕອນເວົ້າຄວາມກັນເນາະ. ສະເລ່ຍເບິ່ງແລ້ວນັ້ນ ຄັນຊິເອົາໄປນີ້ກໍຈັກໜ້ອຍມັນຊິເປັນເລື່ອງໃຫຍ່. ເສຍໜ້ອຍໄຄກວ່າເສຍຫຼາຍໄດ໋ ຂ້ອຍຄິດອັນນັ້ນ. ໂດຍ ເສຍຊ່ຳນີ້ລະເສຍໄປຊະ ຊິນຳໄລພຽງ ມັນບໍ່ຄາດໄດ້ ຊິບໍ່ເອົາຊ່ຳນີ້. ໂດຍ ໂດຍ. ຂ້ອຍກໍເວົ້າແນວນີ້ ຕັດສິນໃຈຂ້ອຍໄດ້ ຂ້ອຍຈະປະ ບໍ່ແມ່ນວ່າຂ້ອຍນັ້ນຈະປະເມຍ ຂ້ອຍບໍ່ໄດ້ຈະປະໃດ. ໂດຍ. ຂ້ອຍວ່າ ໂອ້ຍ ວ່າຊັ້ນ ຄົນຜູ້ນີ້ມັນບໍ່ດີບໍ່ ຈັ່ງຊັ້ນຊີ້ ຂ້ອຍກໍຍັງບໍ່ທັນເວົ້າ ຄົງເອົາກັນບໍ່ທັນເຫິງ. ໂດຍ. ໄດ້ເກັບເດີ ໄປໃນຫວ່າງອາທິດດຽວໜຶ່ງ. ນາງເອົາປຸງໃຫ້ແລ້ວ ເອົາເຜັດໃສ່. ມັນມີອັນ ປະຕູ ນີ້ໝາກເຜັດ. ເອົາກ່ອນ ຂ້ອຍກິນເບິ່ງຊະກ່ອນ. ຊີມເບິ່ງກ່ອນເນາະ. ເອີ ມັນພໍດີແລ້ວກໍຢ່າ. ຄວາມເຜັດຫັ້ນນະຕຸ. ເຖິງວ່າ ຄືພໍ່ບ້ານແນວໂຮມເພິ່ນນັ້ນຖາມແລ້ວ ເປັນແນວໃດເມຍຜູ້ນີ້? ເອີ ວ່າເປັນແນວໃດ? ແລ້ວເອົາລາວຜ່ານມານີ້ກໍ ເຂົາວ່າດີຢູ່. ໂດຍ. ໄດ້ເບິ່ງແລໃສຢູ່ ເຮັດນັ້ນ ກະເບົາໄປນຳ ຂອງວ່າມີຜູ້ຊ່ວຍແມ່ນບໍ່ລະ? ໂດຍ. ກະເບົາແລ້ວບັດນີ້ ບໍ່ພື້ນງົວຄວາຍກະ ແຕ່ລະ ລາວບໍ່ທັນໄດ້ໄປພຸ້ນ ມີແຕ່ໂຕເອງນີ້. ຄັນລາວໄປແລ້ວ ລາວກໍບັດເບິ່ງນຳເຮົາແດ່. ກໍຊິວ່າເບົາໄປນຳ ລາວມານີ້ມັນກໍໜັກອີກແລ້ວບັດນີ້ ໜັກທັງເບິ່ງອັນງົວເບິ່ງຄວາຍນະ. ຊັ້ນນາ ຂ້ອຍຈັ່ງວ່າ ບໍ່ຕິຫຍັງ ບໍ່ຕິນະ ຂ້ອຍບໍ່ໄດ້ຕິເມຍຈັກດີໃດ. ໂດຍ ໂດຍ ໂດຍ. ແຕ່ວ່າມັນເອງນະ ມັນບໍ່ຢາກໄດ້ກັບຂ້ອຍ ຢ່າ ຂ້ອຍກໍຕັດສິນໃຈອອກໄດ້ ເນາະຕຸ. ມັນໄລ່ພຽງ ເພາະວ່າທາງຍ່າງນີ້ມັນຍາກຢູ່ແລ້ວບັດນີ້ ຂ້ອຍນະ ຍ່າງໄປໃສ ຍ່າງມັນບໍ່ມີຜູ້ຊ່ວຍ. ໂດຍ. ຈາກສອງເຫຼືອໜຶ່ງ ວ່າງ່າຍໆກັນເນາະ. ຈະຢູ່ສອງຄົນ ແຕ່ເກົ່າຜູ້ດຽວ ໄປຫັ້ນມານີ້ກໍຍັງວ່າມີເມຍເບິ່ງ. ໃສ່ບໍ່ລູກ? ໂດຍ. ອ້າຍໃສ່ບໍ່ອ້າຍ? ເອີ ລາວປະເມຍແລ້ວເນາະ ເອີ້ນອ້າຍກໍໄດ້ແຕ່ວ່ານີ້ນະ. ເອີ ນັ້ນນະ ໄປໄດ້ຊ່ອງຜູ້ບ່າວ. ເອົ້າ ອ້າຍກໍຄືເກົ່າກັບຜູ້ບ່າວແລ້ວເຈົ້າ. ໄປໄດ້ຊ່ອງຜູ້ບ່າວ ໄປຫ້ອງຜູ້ບ່າວເລີຍຕິ. ເອີ. ປະຕູກໍເອົາເມຍໃໝ່ປະຕູ ໃຊ່ມີຄົນມາຊ່ອຍລ້ຽງງົວອີກ. ໂອ້ ກໍຍັງວ່າບໍ່ຢ່າ ຢ່າເອົາເມຍນະ ບໍ່ຢ່າໄດ໋. ກໍຊິເບິ່ງໄປເລື້ອຍໆເນາະ. ຫາຄົນມາຢູ່ນຳໄດ້ເນາະຕູ້ເນາະ ຢູ່ຜູ້ດຽວມັນເຫງົາເນາະ. ຢູ່ຜູ້ດຽວເຈົ້າຊິຢູ່ແນວໃດໄດ້ ເນາະ ເຫງົາ ບໍ່ມີຜູ້ເວົ້ານຳເນາະຕູ້. ຄັນມີລູກມີຫຼານບໍ່ຢູ່ນຳເຊີ ຂ້ອຍບໍ່ເອົາໃດ. ແມ່ນນະ ໃຫ້ຢູ່ຜູ້ດຽວ ໂດດດ່ຽວເນາະ. ຄັນຊິໄປແລ້ວ ໂທໃສ່ຜູ້ນັ້ນມາເບິ່ງງົວກູເດີ ໂທໃສ່ຜູ້ນີ້ມາເບິ່ງເຮືອນກູເດີ. ເຮັດໄດ້ຊັ້ນ. ຍາກເນາະຕູ້ເນາະ. ເບິ່ງກໍແມ່ນເຂົາຊິເບິ່ງຊື່ໆອີກບາດນີ້. ແນວໃດ? ເອົາ ແລ້ວເອົາເງິນໃຫ້ເຂົາແລ້ວ ຈ້າງອີກແມ່ນບໍ່? ຈຳເປັນແລ້ວເຈົ້າ. ເຈົ້າບໍ່ຢາກໄປເນາະ ຢາກໄປວຽກ ມັນຈຳເປັນຕ້ອງໄດ້ຈ້າງ. ເຈົ້າຊິຫາບໍ່ໃຫ້ລູກຫຼານມາເບິ່ງຊື່ ໆ. ຄືມື້ນີ້ໄດ້ຈ້າງຍັງມື້ນີ້ເນາະຕູ້. ຕອນແລກຄິດວ່າເຫັນສະເໜີອັນຫຍັງເກາະ ຂໍ້ດີຂໍ້ເສຍໃຫ້ກັນ ຄິດວ່າຊິໄດ້ມານຳກັນ ບໍ່ແມ່ນເນາະ ສະເໜີໄປແລ້ວບັດປ່ຽນໃຈບໍ່ເອົາຄືເກົ່າ. ບໍ່ ຂ້ອຍຊິເອົາຄືນ ເອົາຄືນລາວ ເອົາລາວຄືນມາຫາຂ້ອຍນະ ບໍ່ໄດ້ນະ ລາວໃຊ້ຂໍ້ບັງຄັບຂ້ອຍຫຼາຍໂພດ. ໂອ້ ຂໍ້ຫຍັງແດ່ຕູ້ ເພິ່ນໃຊ້ຂໍ້ບັງຄັບນະ ຂໍ້ຫຍັງແດ່? ເງິນມາ. ໂດຍ. ຄັນມີຜູ້ນັ້ນຜູ້ນີ້ໂທມາກໍບໍ່ໄດ້. ນີ້ຂໍ້ໜຶ່ງ ໃຫ້ມັນເບິ່ງໃຫ້ມັນຟັງ. ຢາກພີ່ນ້ອງກໍຕາມໃຫ້ໄດ້ຍິນໃຫ້ຮູ້ຈັກນຳກັນ. ໂດຍ. ໄປກາງຄ່ຳກາງຄືນ ໄປຫັ້ນມານີ້ກໍໃຫ້ບອກມັນຄັກໆ ຂ້ອຍໄປເປັນໝໍ. ໂດຍ. ລູກຫຼານມາຫາໄປເປົ່າໄປພົ່ນເນາະ. ໂດຍ. ກໍໄປແລ້ວ ລາວເທື່ອກໍໂທມາ ໄປມາເດ້ ລຸງມາດຽວນີ້ໄດ້ ກໍໄດ້ໄປແລ້ວບັດນີ້. ຫາໄປພົບໄປພໍ້ເຂົາຢູ່ກາງປ່າກາງດອນ ບໍ່ໄດ້ມາເດ້ບັດນີ້ ເຮັດໄດ້ຊັ້ນ. ມັນກໍໃຫ້ມາຄ້ອມມັນຊະກ່ອນ. ໂອ້ ປານນັ້ນບໍ່ຕູ້? ຊ່າງຊາເບິ່ງນີ້ມັນບໍ່ໄດ້ເດ້. ຈັກໜ້ອຍນະ ໄປນັ້ນໄປເປົ່າຄົນ ມັນກໍຊິຫາເລື່ອງວ່າໄປໃສ ໄປຫາຜູ້ສາວ. ພວກແນວຄົນຢາກຫາເລື່ອງຢູ່ຫັ້ນນະ. ບໍ່ໄດ້ ບໍ່ໄດ້ ຂ້ອຍວ່າ. ມີອີກບໍ່? ມີຫຍັງອີກທີ່ເພິ່ນຕັ້ງຂໍ້ໃຫ້ພໍ່ຕູ້ນະ? ຮະ? ບໍ່ໄຫວ. ມີຈັກຂໍ້ເພິ່ນຕັ້ງໃຫ້ພໍ່ຕູ້ໄໝ ຈັ່ງຮັບບໍ່ໄດ້? ຜູ້ໜຶ່ງກໍບໍ່ຫຼາຍ ເຂົາໃຫ້ລົງແຕ່ ເຂົາໃຫ້ ເຂົາໂຈດ ເຂົາໃຫ້ຜູ້ໜຶ່ງສາມຂໍ້ ສີ່ຂໍ້. ໂອ້ ແຕ່ວ່າເພິ່ນສະເໜີໃຫ້ຫຼາຍຢູ່ເນາະ. ໂດຍໆ ມັນເວົ້າເຫຼືອຊັ້ນນະ ເຫຼືອອັນນັ້ນ. ໂດຍໆ ໂອ້ ເພິ່ນຕັ້ງຂໍ້ໃຫ້ຫຼາຍ ເພິ່ນບໍ່ໄຫວເດ້ຕູ້ເນາະ ແບບນັ້ນເນາະ. ໄປນັ້ນມານີ້ກໍຊິຍາກແລ້ວແບບຊັ້ນນະ. ຮັລໂຫຼ ຮະ ພັກກ່ອນ ພັກກ່ອນ ເວົ້ານຳຈຸນີ້ຈັກໜ່ອຍ ຈັກໜ່ອຍ ດຽວ ກິນເຂົ້າກ່ອນວ່າຊິ ກິນເຂົ້າປຸ້ນຢູ່ ບອກເພິ່ນ. ໄປກິນເຂົ້າປຸ້ນຢູ່. ເຂົ້າກິນນະ. ອ່ະ ຊັ້ນແຫຼະ. ໂດຍ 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 ໂດຍ. ໃສ່ຖົງໄປຍັງຕູ້? ຄັນມີວຽກມີຫຍັງ ຢາກເຂົ້າໄປຫາກໍໄປ. ໂດຍ ໂດຍ ໂດຍ. ເອົາໃສ່ຖົງໄປຍັງ? ຮະ? ໃສ່ຖົງໄປຍັງ? ບໍ່ໃສ່ດອກ. ຄັນນີ້ກໍພໍແລ້ວ. ໂດຍ. ຂອບໃຈຫຼາຍ ໆ. ໂດຍ. ເອົາແຫຼະ ໃນຕູ້ຈະໄດ້ອ້າຍຢູ່. ໃສ່ຖົງເລີຍ ໃສ່ຖົງເລີຍ. ຜູ້ໃດຊິໃສ່ຖົງໃຫ້ ແລ້ວແຕ່ເພິ່ນ ແລ້ວແຕ່ໃຈເພິ່ນ ຄືເຫັນລູກຄ້າເພິ່ນ. ບໍລິການດີເລີຍເນາະ ຫົວໜ້າຊ່າງ. ບໍລິການດີເຈົ້າ ເບິ່ງດູ. ກິນກຳລັງແຊບເນາະຕູ້ເນາະ. ເພິ່ນບໍລິການດີ ມັນກໍມາອຸດໜູນເພິ່ນໃໝ່. ໄປໃສຫົວໜ້າ? ວ່າງໆ ມາອຸດໜູນໃໝ່ເນາະ. ເຮັດຫຍັງຢູ່ຫັ້ນ? ຍ່າງກະຕູນຮຸກກິນນີ້ແຫຼະ. ແຂງແຮງຄືເຈົ້າແຫຼະລຸງເອີຍ. ຮະ? ຍ່າງກະຕູນຮຸກກິນ ກໍເປັນຮ້ອຍ. ດຽວນີ້ໄດ ແມ່ນເອົາທາງການແຮງ ທາງການແຮງ. ແລ້ວ ມັນວຽກຫຼາຍໂພດຫັ້ນນະ. ອັນນັ້ນແລ້ວເຂົາວ່າວຽກອັນ ໃຫ້ການງານນະ ບໍ່ດຸ ມັນໄປດຸ ໄປດຸແນວອື່ນ ໂຍກ ມັນບໍ່ໄດ້ເດ້. ເດີ ເດີ ບັດນີ້ເດີ. ໂດຍ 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 ໂດຍ. ຄັນວ່າບໍ່ມີວຽກມີງານ ກໍຢາກເຂົ້າໄປຫຼິ້ນໄປຫຍັງນຳກໍໄດ້. ໂດຍ ໂດຍ ໂດຍ. ຫາຂ້ອຍນີ້ ຂ້ອຍບໍ່ຢ້ານ.